ນ້ອມໄຫວ້ຄຸນພະສີລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳ ແລະ ຄຸນພະອະລິຍະສົງ, ນ້ອມໄຫວ້ຄຸນພໍ່ແມ່ຄູບາອາຈານ. ຈະເລີນສຸກຈະເລີນທຳ ສັດທາຍາດໂຍມ ຊາວບ້ານນາມອນທຸກຜູ້ທຸກຄົນ. ຕໍ່ໄປກໍຟັງດ້ວຍຄວາມເຄົາລົບ, ບໍ່ນົບກໍໄດ້ ມັນເມື່ອຍນະ. ທຳມະດາ. ເຮົາໄດ້ເວົ້າໄປໃນສິນກ່ອນໜ້ານັ້ນ ກໍຄືເວົ້າເລື່ອງທານ ສິນ ພາວະນາ, ແຕ່ວ່າໃນນີ້ອາດຕະມາຍັງຊິເວົ້າເລື່ອງທານໃຫ້ມັນເຂົ້າໃຈຕື່ມອີກກ່ອນນະ. ເລື່ອງທານນີ້ບໍ່ແມ່ນທຳມະດາເດ້ ຍາດໂຍມ, ເພື່ອເຮົາຊິໄຕ່ໄປຮອດເລື່ອງສິນ ຮອດພາວະນານີ້ ເວົ້າຈັກປີໜຶ່ງນີ້ກໍຈັກຊິຈົບແລ້ວ ເວົ້າເລື່ອງທານນີ້. ແຕ່ກໍໄລຍະພັນສາ 3 ເດືອນນີ້ກໍຊິຫຍັບຂຶ້ນໄປເລື່ອງສິນຈັກໜ້ອຍ, ແຕ່ມື້ນີ້ເຮົາກໍເອົາເລື່ອງທານກ່ອນ. ເອົາພະສູດມາເວົ້າໃຫ້ຟັງ, ພະພຸດທະເຈົ້າເພິ່ນຕັດເພິ່ນກ່າວໄວ້ໃນມະຫາຈຸລາເຫຼັ້ມທີ 22 ສຸດຕະນຕະປິດົກ ອັງຄຸດຕະລະນິກາຍ ວ່າໃນເລື່ອງກາລະທານ, ການໃຫ້ທານຕາມການ, ການເວລາອັນຖືກ ອັນເໝາະ ອັນຄວນ ວ່າເຮົາໃຫ້ແນວໃດນະ. ເພິ່ນວ່າ ພິກຂຸທັງຫຼາຍ, ກາລະທານຫ້າປະການນີ້ ຫ້າປະການຄືຫຍັງແດ່? ເພິ່ນຖາມເດ້. ແຕ່ກ່ອນນີ້ກໍຊິມີພະຫຼາຍ ສາທຸນະ, ກໍຊິນັ່ງແບບນີ້ນະ, ນັ່ງແບບເຮົາຍາດໂຍມນີ້. ພະພຸດທະເຈົ້າເພິ່ນກໍເລີຍຖາມ, ນັ່ງຖ້າຟັງທຳນີ້ ຄືກັນກັບເຮົາຖ້າຟັງທຳຈາກຄູບາອາຈານ. ເພິ່ນວ່າການລະທານຫ້າປະການນີ້ມັນມີຫຍັງແດ່? ເພິ່ນວ່າ ກາລະທານໃນຫ້າປະການໃນໜຶ່ງພຸ້ນນະ ມີໃຫ້ທານແກ່ຜູ້ມາສູ່ຖິ່ນຂອງຕົນ. ຍາມມີບຸນມີງານ ແລ້ວກະຍາດຕິພີ່ນ້ອງມາຢ້ຽມມາຢາມນະ, ເຮົາກໍຂົນຂວາຍເຂົ້ານ້ຳໂພຊະນະອາຫານ ຫຼືວ່າແນວຢູ່ແນວກິນຫັ້ນແຫຼະ ເພື່ອຕ້ອນຮັບຂັບສູ່ ເວລາມີພີ່ມີນ້ອງມາແຕ່ທາງໄກ. ອັນນັ້ນກໍເປັນກາລະທານອັນທີ່ຂໍ້ທີໜຶ່ງນະ. ຂໍ້ທີສອງ ໃຫ້ແກ່ຜູ້ຕຽມທີ່ຈະໄປ. ເຫັນບໍ່ ເວລາລູກເຕົ້າຫຼານເຫຼນ ຫຼືວ່າຍາດພີ່ນ້ອງເຮົາມາຢ້ຽມມາຢາມ ກໍມາຈັກທິດໜຶ່ງສອງອາທິດ ແລ້ວກໍຕຽມເຄື່ອງຕຽມຂອງແລ້ວ. ຄັນບ້ານເຮົາກໍຕຽມຫົວບັກທຽມ ຫົວຫອມ ຫຍັງຕ່າງໆ ໝາກເຜັດດິບ ໝາກເຜັດຫ້າວ ຫຍັງເພິ່ນຕາກໄວ້ຫັ້ນນະ. ແລ້ວກໍໜໍ່ໄມ້ ໜໍ່ ຈະມາໃສ່ກະປ໋ອງໄວ້ ໜໍ່ສົ້ມ ແລ້ວກໍໜໍ່ຖົງ ຕຽມໄວ້ ຕຽມໃສ່ແກັດໃສ່ຫຍັງໃຫ້. ນັ້ນແຫຼະຄືການໃຫ້ແກ່ຜູ້ທີ່ກຳລັງຕຽມຈະໄປ. ສາມ ໃຫ້ທານແກ່ຜູ້ເປັນໄຂ້. ເຮົາເຄີຍໃຫ້ບໍ່ ຍາດໂຍມເຮົາ? ແບບມີຜູ້ໜຶ່ງເຈັບໄຂ້ໄດ້ປ່ວຍນະ ໃຫ້ຄົນປ່ວຍຄົນໂຊນີ້ ເຮົາກໍໄປຢ້ຽມໄປຢາມ ຊື້ຫັ້ນຊື້ນີ້ ຊື້ໝາກໄມ້ ໝາກສົ້ມ ໝາກຫວານ ມີສັງ ໝາກກ້ຽງ ໝາກຫຍັງໄປໃຫ້. ນັ້ນແຫຼະໃຫ້ແກ່ຜູ້ຄົນປ່ວຍ. ສີ່ ໃຫ້ໃນສະໄໝທີ່ເຂົ້າຍາກໝາກແພງ ເອີ້ນວ່າໃນຊ່ວງທີ່ອຶດຫັ້ນນະ. ຄືບ້ານເຮົາກໍໄດ້ຍິນຂ່າວວ່າມີປີໜຶ່ງບໍ່ທີ່ເຮັດນາບໍ່ໄດ້ ຝົນບໍ່ຕົກ. ອັນນັ້ນແຫຼະ ໃຫ້ໃນຊ່ວງອຶດເຂົ້າອຶດນ້ຳ ເພິ່ນວ່າ. ກະເຮົາມີຫຼາຍ ເຮົາກໍແບ່ງໃຫ້ໝູ່ກິນນຳແດ່ຫັ້ນນະ, ກໍບໍ່ໃຫ້ແມ່ນວ່າຊິໃຫ້ຈົນເບິດໂຕເອງດອກ, ກໍໝາຍເຖິງວ່າ ພໍໄດ້ຢູ່ໄດ້ກິນນຳກັນ ພໍໄດ້ອີ່ມທ້ອງຫັ້ນນະ. ຂໍ້ທີຫ້າ ໃຫ້ເຂົ້າຢ່າງດີ ແລະກໍໝາກໄມ້ຢ່າງດີແກ່ພະພິກຂຸ ຫຼືວ່າແກ່ພິກຂຸຜູ້ມີສິນ. ຄືເຮົາຊ່ວງນີ້ກໍໝາກມ່ວງສຸກ ກໍເຫັນຍາດໂຍມກໍເອົາມາຖວາຍຄູບາອາຈານ ນັ້ນລະເປັນ ການລະທານນັ້ນນະ. ແຕ່ວ່າເຮົາໄດ້ໃຫ້ຕາມການນັ້ນນະ. ເປັນຫຍັງຈັ່ງວ່າ ເຮົາຈັ່ງເວົ້າເລື່ອງການລະທານໃຫ້ຟັງ? ການໃຫ້ແກ່ຜູ້ທີ່ມາຫາເຮົານີ້ ມາເຢືອນ ມາຫຼິ້ນ ມາຊອມເຮົາຫັ້ນນະ ເພິ່ນມາແຕ່ທາງອື່ນທາງໄກ ມັນເປັນການຜູກໄມຕີຈິດໄວ້ເດ້ ຍາດໂຍມ. ຄັນເຂົາມາຫາເຮົາ ເຮົາຕ້ອນຮັບເຂົາດີ, ເຮົາໄປຫາເຂົາ ເຂົາກໍຕ້ອນຮັບຂັບສູ້ເຮົາດີຄືກັນ. ເປັນການຜູກມິດ ຜູກໄມຕີຈິດຕໍ່ກັນນັ້ນເດ້. ຫຼັງຈາກເຂົາຊິເມືອ ບາດນີ້ເຂົາມາແລ້ວ ໂອ້ຍ ເຂົາຢາກກັບ ຊິເມືອແລ້ວເດີ ມາຢ້ຽມມາຢາມຫຼາຍມື້ແລ້ວ ຢາກກັບບ້ານກັບເຮືອນແລ້ວ ກະຕຽມເຄື່ອງຝາກ. ທຳອິດນີ້ແມ່ນຕຽມເຄື່ອງຕ້ອນ ບາດນີ້ກະຕຽມຂອງຝາກ. ບາດນີ້ເອົາເມືອກິນ ເອົາເມືອສູ່ພີ່ສູ່ນ້ອງປັນກັນກິນນຳເດີນະ. ເຮົາກໍມີສ່ຳນີ້ ກໍເອົາໃຫ້ ບ້ານເຮົາກໍມັກປູກຜັກທຽມ ມັກຫຍັງ ມີຫຍັງ ວ່າເປັນຜັກຫຍ້າຫຍັງຕ່າງໆ. ຄັນຊ່ວງໃດທີ່ເຂົາບໍ່ອຶດເຂົ້າອຶດນ້ຳ ກໍເອົາ ກໍແບ່ງໃຫ້ຈັກເລັກຈັກໜ້ອຍ ກໍພໍເຂົາໄດ້ໜຶ້ງໄດ້ມາເດ້. ການເອົາເຂົ້າສານໃຫ້ເຂົາ ເຂົາກໍຖືວ່າເປັນຂອງຝາກໄດ້ນະ ເຮົາຝາກໄປ ເອົາໃຫ້. ຄັນຕອນເຂົາມານະແມ່ນເປັນຂອງຕ້ອນຮັບ ໄດ້ກໍຝາກໄປ ນີ້. ແລ້ວກໍຜູ້ເປັນໄຂ້ບາດນີ້ ບາງເທື່ອກໍເຈັບໂຊໃກ້ຊິຕາຍ ເຮົາມັກໄປໃຫ້ກັນ ກໍອັນນີ້ກໍເປັນການລະທານເດ້. ໄຂ້ຢູ່ ໂອ້ຍ ໄປນອນໂຮງໝໍ ໄປຢ້ຽມລາວແດ່ ເອົາຊື້ໝາກໄມ້ ຊື້ນ້ຳ ຊື້ຫຍັງໄປໃຫ້ເພິ່ນແດ່ນະ. ນີ້ກໍເປັນຊ່ວງເວລາທີ່ເຮົາຄວນໃຫ້ເດ້. ອັນນີ້ກໍເປັນການຜູກໄມຕີຈິດຄືກັນນະ ຍາດໂຍມ. ເຮົາໃຫ້ແກ່ຜູ້ເຈັບປ່ວຍນະ ເພື່ອວ່າເປັນການຜູກໄມຕີຈິດໃຫ້ກັບລູກຫຼານເຂົາ ຫຼືວ່າຜູ້ທີ່ຍັງຢູ່. ໂອ້ຍ ເຂົາເຫັນຄວາມສຳຄັນເດ້ ຍາດໂຍມ. ໂອ້ ເພິ່ນມາ ອັນນີ້ເພິ່ນມາຢ້ຽມມາຢາມ ຊື້ນັ້ນຊື້ນີ້ມາຝາກມາຕ້ອນ ມາຝາກເຮົາຢູ່ໄດ້ນະ. ບັດພໍ່ແມ່ເຂົາຕາຍແລ້ວ ຍາມເຮົາບໍ່ສະບາຍ ຫຼືວ່າເຈັບປ່ວຍ ເຂົາກໍມາເບິ່ງມາແຍງຄືກັນກັບເຮົາຊິເບິ່ງເຂົານີ້. ແລ້ວໃຫ້ໃນສະໄໝ ບາດນີ້ຂໍ້ທີສີ່ ໃນສະໄໝທີ່ເຂົາອຶດເຂົ້າອຶດນ້ຳນະ ວ່າງ່າຍໆ ມັນບໍ່ມີເຮັດໃດເນາະ ແບບແມ່ນໃຜກໍບໍ່ມີນະ. ຄັນເຂົາ ສົມມຸດວ່າບ້ານເຂົາມັນນ້ຳຖ້ວມຊະ ບັດນີ້ນະ ນ້ຳຖ້ວມ ບໍ່ມີເຂົ້າມີນ້ຳເຂົ້າມາ ໂອ້ຍ ເຮົາຄິດເຫັນ ໂອ້ ບ້ານເພິ່ນນ້ຳຖ້ວມ ມັນບໍ່ມີເຂົ້າກິນເດ້ ມັນຍາກເດ້ ມັນອຶດມັນຢາກ ເຮົາກໍແບ່ງໃຫ້ແດ່ຈັກເລັກຈັກໜ້ອຍ ພໍໄດ້ 4-5 ໂລ ເຂົ້າສານກໍພໍໄດ້ເມືອໝ້າມື້ໜຶ່ງກິນເດີນະ. ເຂົາຊິຄິດເຫັນແຮງນະ ຍາດໂຍມ ໂຕນີ້ນະ. ເວລາແບບເຂົາຮັ່ງເຂົາມີມານະ ໂອ້ຍ ເຂົາຄິດເຫັນຄືຫຍັງນີ້ ໂອ້ຍ ຕອນເຮົາອຶດເຮົາຢາກ ເຮົາບໍ່ມີນີ້ ເພິ່ນເອົານີ້ໄດ໋ໃຫ້ເຮົາ ເພິ່ນໃຫ້ເຂົ້າໃຫ້ນ້ຳໃຫ້ເຮົາໄດ໋. ບັດຍາມເຮົາເປັນຫັ້ນເປັນນີ້ ຫຼືວ່າເຮົາຂັດສົນມານີ້ ຄັນເຂົາໄດ້ເຂົາມີມານີ້ ເຂົາຊິມາຊ່ວຍໄດ໋ ຊຸມນີ້ໄດ໋ ຍາດໂຍມ. ບັດຕົວຂໍ້ທີຫ້າ ບັດນີ້ໃຫ້ເຂົ້ານ້ຳໂພຊະນະອາຫານນະ ໃຫ້ເຂົ້າໃຫ້ນ້ຳໂພຊະນະອາຫານ ເຂົ້າໃໝ່ນະ ເຂົ້າໃໝ່ ອາຫານຍັງໃໝ່ ແລະກະໝາກໄມ້ໃໝ່. ເວລາຊ່ວງໝາກໄມ້ສຸກກະ ທີ່ມັນຍັງໃໝ່ໆ ເອົາມາຖວາຍ ເອົາມາປະເຄນໃຫ້ຄູບາອາຈານກ່ອນ ໃຫ້ເພິ່ນໄດ້ກິນໄດ້ສັນກ່ອນຫັ້ນນະ. ນີ້ເປັນການລະທານ. ພິກຂຸທັງຫຼາຍ, ການລະທານຫ້າປະການນີ້ແຫຼະ ເພິ່ນວ່າ ຜູ້ມີປັນຍາ ຮູ້ຄວາມປະສົງຂອງຜູ້ຂໍ. ເຮັດແນວໃດວ່າຮູ້ຄວາມປະສົງຜູ້ຂໍ? ບາງເທື່ອເພິ່ນບໍ່ໄດ້ໄປເວົ້າໄດ໋ ໂອ້ຍ ຂ້ອຍຢາກໄດ້ອັນນີ້ເດ້ ແມ່ອອກເອີຍ ເອົາໃຫ້ແດ່ນະ. ຄັນຜູ້ບໍ່ມໍລະນະໄວ້ນີ້ເວົ້າບໍ່ໄດ້ເດ້. ຄັນຄືຜູ້ທີ່ເພິ່ນເວົ້າວ່າ ໂອ້ ຢາກໄດ້ຫຍັງໃຫ້ໄປບອກເດີ ສາທຸເດີ ໃຫ້ບອກໃຫ້ເວົ້າໂລດເດີ ແມ່ນເວົ້າໄດ້. ຄັນແມ່ນໃຜທີ່ບໍ່ໄດ້ເວົ້າໄວ້ວ່າ ໂອ້ ຢາກໄດ້ຫຍັງໃຫ້ມາເອົາເດີ ຄັນເຮົາໄປເອົານີ້ບໍ່ໄດ້ເດ້ ຜິດອີກໄດ໋ ສາທຸກໍໄດ້ ຍາດໂຍມເອີຍ. ບໍ່ແມ່ນວ່າຢາກໄດ້ແລ້ວໄປເອົາໂລດເດ້. ແຕ່ວ່າເຮົາຮູ້ບັດນີ້ວ່າ ເພິ່ນຢາກໄດ້ອັນນີ້ເນາະ ເພິ່ນ ໂອ້ ເພິ່ນໄປຍ່າງເລາະຫາເພິ່ນ ໂອ້ ເພິ່ນຄື ໜ້າເພິ່ນຄືຢາກໄດ້ອັນນີ້ລະຫັ້ນນະ. ແຕ່ບາງເທື່ອກໍຜັກໝີ່ຊີ້ນຊອມກໍ ໂອ້ ເພິ່ນຄືຊິແມ່ນ ເພິ່ນຄືຊິບໍ່ມີຫັ້ນນະ ເຮົາກໍເອົາເດັດໄປໃຫ້. ອັນນີ້ແຫຼະ ເຮົາມີປັນຍາເດ້ຫະ ເຮົາຮູ້ວ່າເພິ່ນຢາກໄດ້ຫຍັງຫັ້ນນະ. ອັນນີ້ຮູ້ຄວາມປະສົງວ່າເພິ່ນຢາກໄດ້ ເພິ່ນຢາກເຮັດຫຍັງ. ເປັນຜູ້ປາສະຈາກຄວາມຕະໜີ່ເດ້. ຄັນເຮົາມີຄວາມຕະໜີ່ ເຮົາໃຫ້ບໍ່ໄດ້ເດ້ແມ່ອອກ. ຄັນຜູ້ໃດຂີ້ຖີ່ນີ້ ໂອ້ຍ ຈ້າງຊິເອົາໃຫ້ໄດ້ ຮູ້ຢູ່ເພິ່ນຢາກໄດ້ກໍ ໂອ້ຍ ບໍ່ມີທາງຊິເອົາໃຫ້ນະ ບໍ່ມີທາງວ່າຊິເອົາໃຫ້ນະ. ແມ້ວ່າຮູ້ວ່າ ໂອ້ ເພິ່ນຢາກໄດ້ອັນນີ້ ໂອ້ຍ ຢ່າມັນເບິດ ບໍ່ໃຫ້ຊະ ກໍຢ່າ ເພິ່ນມີບໍ່ມີກໍຢ່ານະ. ບາງຄົນນະ ກໍບໍ່ໄດ້ວ່າໄວ້ໄດ້ ແຕ່ກໍເວົ້າຕາມຄວາມເປັນຈິງຫັ້ນນະ. ຜູ້ມີປັນຍາປາສະຈາກຄວາມຕະໜີ່ ວ່າຍ່ອມໃຫ້ທານໃນການທີ່ຄວນໃຫ້ເດ້. ຄັນເຮົາມີປັນຍາຮູ້ຄວາມ ກໍໃຫ້ໃນການທີ່ຄວນໃຫ້ ໃນຊ່ວງການທີ່ຄວນໃຫ້. ເອົາ ຈື່ເອົາເດີ ໂຕນີ້ເດີ. ການທີໜຶ່ງແມ່ນຜູ້ທີ່ມາສູ່ບ້ານສູ່ເຮືອນຂອງເຮົາ, ການທີສອງແມ່ນຜູ້ທີ່ຕຽມຈະໄປ, ການທີສາມຄືຜູ້ເຈັບໄຂ້, ການທີສີ່ນີ້ຄືຍາມເຂົ້າຍາກໝາກແພງ ຫຼືວ່າຍາມອຶດເຂົ້າອຶດນ້ຳນະ. ການທີຫ້າຄືໃຫ້ເຂົ້າໃຫ້ນ້ຳ ໃຫ້ໂພຊະນະອາຫານ ແລະກະໝາກໄມ້ໝາກຕອກທີ່ຍັງໃໝ່ຢູ່ນະ ທີ່ໃຫ້ແກ່ສາທຸຄູບາ. ທານທີ່ໃຫ້ໃນພະອະລິຍະເຈົ້າ ພະອະລິຍະຜູ້ຊື່ຕົງ ຜູ້ຄົງທີ່ ຍ່ອມເປັນທັກຂິນາທີ່ໄພບູນ ທຳໃຫ້ເຂົາມີຄວາມຜ່ອງໃສ ຫຼືວ່າມີຈິດໃຈຜ່ອງໃສ. ຄັນເຮົາໃຫ້ແລ້ວເຮົາດີອົກດີໃຈເດ້ ໂອ້ ເຮົາໄດ້ເຮັດບຸນເຮັດກຸສົນໄດ້ນີ້ ເຮົາໄດ້ໃຫ້ທານ ໄດ້ໃຫ້ບຸນ ໄດ້ໃຫ້ເພື່ອເປັນຕົ້ນທຶນໃນຊີວິດ ໃນການເປັນຢູ່ໃນພົບໜ້າເດ້. ເຮົາຊິດີໃຈເດ້ ໂອ້ຍ ເຮົາໄດ້ບຸນແລ້ວ ເຮົາດີໃຈໄດ້ ແມ່ອອກ ຄັນບຸນ ດີໃຈນັ້ນນະຄືບຸນນະ. ຊົນເຫຼົ່າໃດອະນຸໂມທະນາ ຫຼືວ່າຂົນຂວາຍໃນທັກຂິນາທານນັ້ນ ວ່າ ເພາະການອະນຸໂມທະນາ ຫຼືການຂົນຂວາຍເຫຼົ່ານັ້ນ ທັກຂິນາຍ່ອມມີຜົນບໍ່ບົກຜ່ອງ. ຄັນຜູ້ໃດທີ່ເອົາອະນຸໂມທະນາໃນບຸນທີ່ຄົນອື່ນເຮັດກັນ ອັນນັ້ນກໍເປັນບຸນຄືກັນໄດ໋ແມ່ອອກ ຍາດໂຍມເຮົານະ. ເວລາເພິ່ນເຮັດບຸນເຮັດທານນະ ຄັນເຮົາບໍ່ໄດ້ໃຫ້ບໍ່ໄດ້ທານ ເຮົາກໍຈະໄປຕຳໜິຕິຕຽນໄດ໋ ຈະວ່າ ໂອ້ ເພິ່ນເຮັດໂຕນີ້ ເຮົາຍັງບໍ່ທັນຊ້ຳມື້ນີ້ ເຮົາກໍສາທຸອະນຸໂມທະນາບຸນນຳເດີ ອັນນີ້ໄດ້ບຸນໄດ້ຊ້ຳນີ້ນະ. ຢ່າໄປຂີ້ຖີ່ໃນຄວາມຍິນດີໄດ໋ແມ່ອອກ ໃຫ້ຍິນດີໄວ້ໂລດນະ. ການສາທຸໄວ້ແລ້ວແມ່ນ ນັ້ນເປັນບຸນຄືກັນໄດ໋. ເພາະວ່າ ເພາະການອະນຸໂມທະນານະ ບໍ່ໄດ້ເຮັດໃຫ້ບຸນທີ່ຜູ້ເຮັດນະ ບໍ່ໄດ້ເສຍໄປໃສໄດ໋ ຍິ່ງເພີ່ມພູນຂຶ້ນອີກນະ. ແມ້ວ່າພວກເຂົາກໍມີຄວາມ ມີສ່ວນນະ ມີສ່ວນແຫ່ງບຸນຂອງຜູ້ໄດ້ເຮັດນັ້ນຄືກັນ ຜູ້ທີ່ອະນຸໂມທະນາບຸນທີ່ໝູ່ເຮັດຫັ້ນນະ. ເອົາ ສາທຸອະນຸໂມທະນາບຸນ ດີໃຈນຳເດີ ເຈົ້າໄດ້ເຮັດໄດ້ໃຫ້ແລ້ວນະ ກໍມີບຸນ ມີສ່ວນແຫ່ງບຸນຄືກັນ ແຕ່ກໍບໍ່ໄດ້ຫຼາຍສ່ຳຜູ້ໃຫ້ນີ້. ເພາະສະນັ້ນວ່າຜູ້ມີຈິດບໍ່ທໍ້ຖອຍ ຈຶ່ງຄວນໃຫ້ທານໃນເຂດທີ່ມີຜົນຫຼາຍນີ້ ເພາະວ່າບຸນທີ່ເປັນທີ່ເພິ່ງນະ ຂອງສັດທັງຫຼາຍໃນໂລກໜ້າ ເຮົາກໍຮູ້ແລ້ວວ່າ ເຮົາຄວນໃຫ້ການໃດຫັ້ນນະ ໃຫ້ແຕ່ຜູ້ມາຫາ ໃຫ້ແຕ່ຜູ້ທີ່ຈະໄປ ໃຫ້ຜູ້ເປັນໄຂ້ເດ້ ໃຫ້ຜູ້ທີ່ເຈັບໄຂ້ ໃຫ້ໃນຊ່ວງເຂົ້າຍາກໝາກແພງ ແລະກໍໃຫ້ເຂົ້ານ້ຳໂພຊະນະອາຫານ ໝາກໄມ້ ຜັກຫຍ້າຫຍັງຕ່າງໆ ຜັກໝີ່ສີຊອມທີ່ຍັງໃໝ່ຢູ່ ແກ່ສາທຸເດ້. ອັນນີ້ເປັນການຫ້າການ ຫ້າການນີ້ທີ່ເຮົາຄວນໃຫ້ ເພິ່ນວ່າຄວນໃຫ້ທານໃນເຂດ ຄັນເຮົາໃຫ້ຕາມນີ້ນະ ແມ່ອອກ ມັນໄດ້ບຸນຫຼາຍ ເພິ່ນວ່າມີຜົນຫຼາຍ ໃຫ້ໃນເຂດນີ້ນະ. ເພາະວ່າບຸນນະເປັນທີ່ເພິ່ງຂອງເຮົາໃນໂລກໜ້າເດ້. ຊັບສົມບັດຫຍັງຕ່າງໆທີ່ເຮົາໄດ້ມາໃນໂລກນີ້ນະ ເຮົາກໍໃຊ້ໃນປັດຈຸບັນນີ້ ໃຊ້ໃນຊາດນີ້. ຄັນເຮົາຕາຍມາໄປແລ້ວ ບັດນີ້ ເອົ້າ ບໍ່ໄດ້ເຮັດບຸນຈັກເທື່ອ ເອົ້າ ມັນຊິໄປໃສບັດນີ້? ຄັນເຮັດບາບຫຼາຍກໍພຸ້ນແລ້ວ ຕົກນະລົກນະ ເຮັດບຸນຫຼາຍກໍຂຶ້ນສະຫວັນ. ແລະທານ ການໃຫ້ທານນີ້ຄືເຮັດໃຫ້ເຮົານະ ຜົນຂອງມັນຄືບໍ່ອຶດບໍ່ຫິວນະ ຍາດໂຍມ. ເຮົາອາດຊິສົງໄສວ່າ ໂອ້ ເປັນຫຍັງເນາະ ເຮົາຄືທຸກຄືຍາກ ຄືອຶດຄືຫິວແທ້ຊາດນີ້. ເອົາ ເຮົາກໍບໍ່ໄດ້ຄິດເນາະວ່າ ໂອ້ຍ ຊາດຕະກີ້ເຮົາໄດ້ໃຫ້ທານໄວ້ຢູ່ບໍ່ນະ ເດ້ນະ. ອັນນີ້ແຫຼະ ກໍເລີຍເອົາເລື່ອງທານມາເວົ້າໃຫ້ຟັງ ວ່າການໃດທີ່ຄວນໃຫ້. ຄັນເຮົາໃຫ້ຕາມການຫ້າຢ່າງນີ້ ແມ່ນມີຜົນຫຼາຍໃນທານທີ່ເຮົາໃຫ້ ຍາດໂຍມ. ຖືວ່າການເວົ້າທຳມະກໍຖືວ່າສົມຄວນແກ່ເວລາເນາະ, ກໍໄດ້ເອົາທຳມະມາຝາກມາເວົ້າມາແຈກແຈງໃຫ້ເຮົາໄດ້ຟັງ, ແມ້ວ່າບໍ່ເຂົ້າໃຈໃນການຟັງຄັ້ງນີ້, ຄັນເຮົາເຄີຍໄດ້ຟັງແລ້ວນະ ເທື່ອໜ້າເພິ່ນອາດຊິເວົ້າອີກ ເພິ່ນກໍ ໂອ້ ມັນເຂົ້າໃຈແຈ່ມແຈ້ງຕື່ມນະ. ກໍເພື່ອເປັນການສັ່ງສົມສຸດຕະ ສັ່ງສົມເພື່ອໃຫ້ເກີດມີປັນຍາ ຄວາມຮູ້ຂຶ້ນມາຕື່ມນະ. ທ້າຍທີ່ສຸດນີ້ກໍຂໍເດດອຳນາດຄຸນພະສີລັດຕະນະໄຕ ແລະ ບຸນກຸສົນທີ່ເຮົາໄດ້ເຮັດໄດ້ກະທຳຮ່ວມກັນແລ້ວ ຈົ່ງເປັນເດຊະພະລະວະປັດໄຈ ນຳສົ່ງໃຫ້ເຮົາທ່ານທັງຫຼາຍຈົ່ງມີຄວາມສຸກຄວາມຈະເລີນໃນຊີວິດ ໃນໜ້າທີ່ການງານ, ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງ ຕາບຕໍ່ເທົ່າເຖິງຄວາມພົ້ນທຸກ ທຳໃຫ້ແຈ້ງເຊິ່ງພະນິບພານທຸກທ່ານທຸກຄົນດ້ວຍເທີ້ນ. ສາທຸ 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 ອະນຸໂມທາມິ.